ໃນວັນທີ 30 ທັນວາ 2025 ນີ້ ທີ່ຫ້ອງວ່າການເມືອງວຽງໄຊ ແຂວງຫົວພັນ ໄດ້ຈັດກອງປະຊຸມສ່ອງແສງສອງຝ່າຍ ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍຄັ້ງທີ 1 ຂຶ້ນ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ຄຳເມືອງ ໂຄດວົງຄຸນ ກຳມະການປະຈຳພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງຫົວພັນ, ມີສະຫາຍພັນໂທ ອັນເດຣ ບາລາຍຸກ ຫົວໜ້າໜ່ວຍງານກວາດກູ້ລະເບີດ ສູນກູ້ບິນສາກົນ ວິທະຍາຄານທະຫານສ້າງແສງກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ, ຮອງຮອງເສນາກອງບັນຊາການທະຫານແຂວງ, ຫົວໜ້າການທະຫານກອງບັນຊາການເມືອງ ແລະ ຄະນະຮັບຜິດຊອບວຽກງານແຕ່ລະດ້ານເຂົ້າຮ່ວມ. ສະຫາຍພັນໂທ ອັນເດຣ ບາລາຍຸກ ຫົວໜ້າໜ່ວຍງານກວາດກູ້ລະເບີດ ສູນກູ້ບິນສາກົນ ວິທະຍາຄານທະຫານສ້າງແສງກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ ໄດ້ຂຶ້ນລາຍງານການປະຕິບັດໜ້າທີ່ຢູ່ພາກສະໜາມໃນໄລຍະຜ່ານມາ ສາມາດກວດພົບລູກລະເບີດທັງໝົດຈຳນວນ 98 ລູກ ແລະ ສາມາດກວາດພື້ນທີ່ໄດ້ທັງໝົດ 4.85 ເຮັກຕາ, ໂດຍທາງວິຊາການຂອງຣັດເຊຍເປັນຄົນກວດເຫັນ ແລ້ວມອບໃຫ້ສູນ 523 ກົມສ້າງແສງ ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຜູ້ເກັບຮັກສາ ແລະ ທຳລາຍໃນແຕ່ລະມື້, ທັງເປັນຜູ້ສ້າງສະໜາມເພື່ອສະດວກສະບາຍໃນການປະຕິບັດໜ້າທີ່ວຽກງານໃຫ້ທັນຕາມແຜນການ ແລະ ຮັບປະກັນໄດ້ຄວາມປອດໄພ 100 ສ່ວນຮ້ອຍ. ໂອກາດນີ້ ສະຫາຍ ພົນຈັດຕະວາ ຄຳເມືອງ ໂຄດວົງຄຸນ ໄດ້ສະແດງຄວາມຂອບໃຈ ພ້ອມທັງຍ້ອງຍໍຊົມເຊີຍຕໍ່ເພື່ອນຣັດເຊຍ ທີ່ໄດ້ເສຍສະຫຼະເວລາມາຊ່ວຍກວາດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳໃນຄັ້ງນີ້ ເຕັມໄປດ້ວຍຄວາມໝາຍຄວາມສຳຄັນ. ຄະນະຝ່າຍລາວພ້ອມທີ່ຈະເປັນກຳລັງສະໜັບສະໜູນໃນແຕ່ລະຂົງເຂດວຽກງານ ເພື່ອເຮັດໃຫ້ການປະຕິບັດໜ້າທີ່ວຽກງານໃຫ້ສຳເລັດໄປຕາມແຜນ ແລະ ທັນຕາມເວລາທີ່ກຳນົດ.